ທຸກຄົນ ລ່າສຸດ ລ່າສຸດເນາະ ໄປບໍ່ທັນເຖິງຝັ່ງ ເຮືອຊົນເຮືອ ເຮືອຊົນເຮືອ. ປົກກະຕິຊິໄດ້ຍິນແຕ່ວ່າລົດໄຟຊົນກັນ ເທື່ອນີ້ເຮືອຊົນກັນເດີທຸກຄົນ. ຂີ່ເຮືອສອງຕໍ່. ແມ່ນ ຂີ່ເຮືອສອງຕໍ່. ປົກກະຕິໄດ້ຂີ່ແຕ່ອັນນັ້ນລົດສອງຕໍ່ ເທື່ອນີ້ມີເຮືອສອງຕໍ່. ວ້າວ ຂົນຫົວລຸກເລີຍເດີທຸກຄົນ. ໂອ້ ມາລູບໜ້ອຍແທ້ສາວນິດ ເອົາດົນໆແດ່ ເອົາອີກ ເອົາອີກສາວນິດ ເອົາອີກ ເອົາອີກ ເອົາ. ສອງປະການ. ສາວນິດ ຂົນຫົວລຸກເລີຍເດີທຸກຄົນເນາະ. ຮອດທີ່ພຸ້ນລະເນາະ ປັງຂະໜາດເລີຍ. ດວງເພິ່ນຂຶ້ນແຮງຊ່ວງນີ້ເນາະ ດວງເປີດແຮງ. ກາບສະບາຍດີ ສະບາຍດີທຸກຄົນ. ມື້ນີ້ກະພົບພໍ້ກັບສາວນິດເນາະ ເຊັ່ນເກົ່າເຊັ່ນເຄີຍ ຢູ່ໃນຊ່ອງຂອງສາວນິດພາຊົມ. ມື້ນີ້ເນາະ ສາວນິດກະມີໂອກາດດີໆອີກ ກະຄືເນາະ ທີ່ວ່າສາວນິດກະໄດ້ມາວັດສະແຄະກັບເອື້ອຍປຸກປິກ ແລ້ວກະເອົາທຸກຄົນເນາະ ເອົາ FC ທຸກຄົນເນາະ ມາວັດສະແຄະນຳກັນອີກ. ມື້ນີ້ສະພາບບັນຍາກາດ ຫຼືວ່າສະພາບການຕ່າງໆ ຊິເປັນແນວໃດ ມື້ນີ້ດຽວຕາມສາວນິດກັບສາວປຸກປິກໄປເລີຍເດີ. ໂອເຄ ຫຼັງຈາກທີ່ວ່າສາວນິດໄດ້ເຄື່ອງກາບໄຫວ້ບູຊາແລ້ວເນາະ ເຮົາກະຊິຍ່າງລົງໄປເລີຍທຸກຄົນ. ບໍລິເວນທີ່ວ່າເພິ່ນຂາຍເຄື່ອງຂາຍຂອງເນາະ ກະຊິປະມານນີ້ພຸ້ນແຫຼະ ຍ່າງລົງໄປເລື້ອຍໆ ຈົນຮອດນ້ຳເຊພຸ້ນທຸກຄົນ. ກາບສະບາຍດີ ສະບາຍດີທຸກຄົນ. ມື້ນີ້ສາວນິດເນາະ ກະມີໂອກາດດີໆ ທີ່ວ່າມາວັດສັກສິດ ແມ່ນ ມາວັດສັກສິດ ວັດສະແຄະເນາະ. ກະຄືກ່ອນໜ້ານີ້ເນາະ ສາວນິດໄດ້ມາເຮັດຄລິບທາງວັດວາອາຮາມ ທາງວັດສະແຄະເນາະ ວັດສະແຄະ ຢູ່ເມືອງໄຊເສດຖາ ແຂວງອັດຕະປືເນາະ. ບາດທີນີ້ກະຄືສາວປຸກປິກເພິ່ນເຫັນຄລິບເນາະ ເພິ່ນເຫັນຄລິບແລ້ວ ບາດນີ້ເພິ່ນກະເລີຍມີຄວາມສົນໃຈຢາກມາ. ມີຄວາມຮູ້ສຶກຈັ່ງໃດຈັ່ງຢາກມາວັດນີ້? ຮູ້ສຶກວ່າສາວນິດເພິ່ນມາຂໍພອນ ແລ້ວກະປຸກປິກກະໄດ້ເຄີຍໄດ້ບ່າວໄວ້ ແລ້ວກະຢາກມາແກ້ບ່າວມື້ນີ້ເນາະ ກະເລີຍວ່າຖືໂອກາດມາພ້ອມກັບສາວນິດເລີຍ. ເອົາ ດຽວໄປເບິ່ງແນວເຄື່ອງທີ່ເຮົາບົນເນາະ ທຸກຢ່າງເນາະ ເຮົາກະມີແຕ່ ເຮົາກະກຽມເຄື່ອງທຸກຢ່າງແລ້ວ ແລ້ວກະມີແຕ່ເຮົາຊິພາທຸກຄົນເນາະ ຂ້າມຟາກເຊໄປເບື້ອງນັ້ນ ໄປວັດເບື້ອງນັ້ນເລີຍເດີ. ນີ້ບັນຍາກາດຮອບໆນີ້ ກະຄືແບບວ່າມີທັງຄົນໄປແລ້ວກະຄົນມາເນາະ ມີທັງຄົນໄປແລ້ວກະຄົນມາ. ສ່ວນຫຼາຍກະຊິເປັນແຂກຕ່າງແຂວງເນາະ ຕ່າງແຂວງ ບໍ່ວ່າຊິເປັນນະຄອນຫຼວງວຽງຈັນ ປາກເຊ ຫຼື ເຊກອງ. ທຸກຄົນ ລ່າສຸດ ລ່າສຸດເນາະ ໄປບໍ່ທັນເຖິງຝັ່ງ ເຮືອຊົນເຮືອ ເຮືອຊົນເຮືອ. ປົກກະຕິຊິໄດ້ຍິນແຕ່ວ່າລົດໄຟຊົນກັນ ເທື່ອນີ້ເຮືອຊົນກັນເດີທຸກຄົນ. ຂີ່ເຮືອສອງຕໍ່. ແມ່ນ ຂີ່ເຮືອສອງຕໍ່. ປົກກະຕິໄດ້ຂີ່ແຕ່ອັນນັ້ນລົດສອງຕໍ່ ເທື່ອນີ້ມີເຮືອສອງຕໍ່. ໄປເລີຍບໍ່ນີ້? ໂອ້ຍ ໂອ້ ໄປລຳນີ້ເດີ. ໂອເຄ ລ່າສຸດເຮົາໄດ້ຍ້າຍເຮືອທຸກຄົນ ກະຄືປ່ຽນລຳເນາະ ນີ້ ປ່ຽນລຳເຮືອຂີ່ ປຶບ ໂອ້ຍ ໄດ້ຂີ່ເຮືອສອງຕໍ່ ນັ່ງຂ້າງພະຍາບານຄືເກົ່າ ຫວັງວ່າຊິໝານເດີບັດນີ້. ລາເຮືອລຳເກົ່າເນາະ ບາຍເດີ ບາຍບາຍເດີ. ລາເຮືອລຳເກົ່າ ຊື້ກ່ອນ ຊື້ກ່ອນ ຟັງໂອ້ ລາເຮືອລຳເກົ່າເນາະ ບາຍບາຍເດີ. ລາເຮືອລຳເກົ່າ ໄປຂີ່ເຮືອລຳໃໝ່ອີກທຸກຄົນ. ເອົາ ບັດນີ້ກະມາຮອດວັດອີກແລ້ວ ມາຮອດວັດອີກທາງ. ເຂົາວ່າເຂົ້າທອງເນາະ ຄືວ່າມັນຊິໃສ່ເງິນ ບໍລິເວນຮອບໆນີ້ກະ ມັນກະມີເຮືອຂອງເຂົາເຈົ້າແຖວນີ້ເນາະ. ນີ້ກະເປັນຝັ່ງຂອງວັດ. ພະຍາບານເຮົາກະສົງໄສມາແກ້ບະ ເພາະວ່າໄດ້ແລ້ວແມ່ນບໍ່? ໄປ ບັດນີ້ສາວໆເຮົາກະກຽມລົງໄປ. ທຸກຄົນເນາະ ກະໄດ້ເດີນທາງຂ້າມມາເບື້ອງວັດແລ້ວທຸກຄົນ. ນີ້ເນາະ ຂ້າມ ຂ້າມມາທາງຝັ່ງເບື້ອງວັດສະແຄະ ເມືອງໄຊເສດຖາ ແຂວງອັດຕະປືແລ້ວເດີ. ແມ່ນໆ ກໍເປັນຫຼັກຖານແລ້ວວ່າເຂົາມາແລ້ວ ແຕ່ວ່າໄປກໍຍັງສົ່ງຂໍເຂົາແລ້ວ. ແລະບັດທີນີ້ກໍເປັນຂັນຂອງສາວນິດພາຊົມເນາະ ກໍຄືສາວນິດພາຊົມກໍມາບາບົນຄືກັນເນາະ ມາບາບົນຄືກັນ ແລ້ວກະບໍ່ໄດ້ບົນເລື່ອງອີ່ຫຍັງຢ່າງອື່ນດອກທຸກຄົນ ກໍມີເລື່ອງການງານ ການເງິນ ຄວາມຮັກ ຫຼາຍສິ່ງຫຼາຍຢ່າງເນາະ ກະບາບົນເພິ່ນເຝົ້າ ແລ້ວກະຖວາຍດ້ວຍນ້ຳໝາກພ້າວ ເພື່ອເຝົ້າຮັ່ງເຝົ້າມີ ເຝົ້າປະສົບຜົນສຳເລັດ. ເອົາເຂົ້າເລີຍກໍໄດ້ພໍ່ເຖົ້າ ສອງຂັນເລີຍ ໄດ້ບໍ່ລະສອງຂັນ? ນີ້ເນາະ ຫຼັງຈາກທີ່ວ່າເພິ່ນເອົາເຂົ້າໄປທາງດ້ານໃນແລ້ວ ເພິ່ນກະຊິອ່ານຄຳທີ່ເຮົາຂຽນເນາະ ຂໍ້ທີ່ເຮົາຂຽນ ເພິ່ນກະຊິອ່ານໃຫ້ເຮົາຟັງຢູ່ນອກນີ້ແຫຼະ ເຮົາກະຟັງຢູ່ນອກ ເພາະວ່າຜູ້ຍິງເຂົ້າໄປບໍ່ໄດ້ເນາະທຸກຄົນ ຈະເຂົ້າໄປທາງດ້ານໃນໄດ້ກໍຄືມີແຕ່ຜູ້ຊາຍເນາະ ແລະທີມງານຂອງເຮົາມື້ນີ້ກໍມາກັນສາມຄົນ ມາກັນສາມຄົນເນາະ ມີເອື້ອຍປຸກປິກ ແລ້ວກໍນ້ອງສາວຂອງເພິ່ນ. ວັດມື້ນີ້ກໍຄືແບບວ່າມີຜູ້ຄົນເຂົ້າມາຫຼາຍເນາະມື້ນີ້ ມີຜູ້ຄົນເຂົ້າມາຫຼາຍມື້ນີ້. ສຳລັບຂອງນີ້ເນາະ ກໍຄືຖ້າເຮົາຂໍສິ່ງໃດແລ້ວ ຖ້າວ່າຈະໄດ້ເນາະ ອັນນີ້ຖືວ່າສັກສິດ ກໍຄືຖ້າວ່າສິ່ງໃດທີ່ເຮົາຂໍແລ້ວ ເພິ່ນຈະອຳນວຍໃຫ້ ຫຼືວ່າຈະໄດ້ໃນສິ່ງທີ່ເຮົາຂໍ ແລ້ວຂອງນີ້ຈະດັງເນາະ. ແຕ່ຖ້າວ່າສິ່ງໃດທີ່ເຮົາຂໍແລ້ວມັນເປັນໄປບໍ່ໄດ້ ຂອງນີ້ຈະມິດ ຈະບໍ່ດັງເດີທຸກຄົນ. ແຕ່ວ່າບາງທີນີ້ກໍມີຄົນທີ່ວ່າລອງລູບລອງສ່ຽງເບິ່ງເນາະ ກໍຄືດັງ. ແລ້ວກໍບັດທີນີ້ສາວນິດຊິລອງຂໍໜຶ່ງຂໍ້ເນາະ ແຕ່ສາວນິດຊິບໍ່ທັນບອກດອກວ່າຂໍຫຍັງ ຊິລອງຂໍເບິ່ງກ່ອນວ່າຊິດັງຫຼືບໍ່ເນາະ. ຖ້າວ່າບໍ່ດັງກໍບໍ່ເປັນຫຍັງເດີ ແຕ່ຖ້າວ່າດັງກໍຖືວ່າສາທຸເນາະ ພອນທີ່ເຮົາຂໍກໍຖືວ່າໄດ້. ມາເບິ່ງນຳວ່າສາວນິດຊິດັງບໍ່ ເພິ່ນຂໍພອນເດີ. ວ້າວ ຂົນຫົວລຸກເລີຍເດີທຸກຄົນ. ໂອ້ ມາລູບໜ້ອຍແທ້ສາວນິດ ເອົາດົນໆແດ່ ເອົາອີກ ເອົາອີກສາວນິດ ເອົາອີກ ເອົາອີກ ອ້າວ ສອງປະການ. ສາວນິດຂົນຫົວລຸກເລີຍເດີທຸກຄົນເນາະ ຮອດທີ່ພຸ້ນແລ້ວເນາະ ປັງຂະໜາດເລີຍ. ເນາະ ດວງເພິ່ນຂຶ້ນແຮງຊ່ວງນີ້ເນາະ ດວງເປີດແຮງ. ວ້າວ ເອົາດົນໆເດີສາວນິດ ໂອ້ຍ ໄວແທ້. ດັງ ວ້າວ ດັງແຮງກວ່າສາວນິດອີກເນາະ. ຖືວ່າເພິ່ນລູບສາມເທື່ອ ດັງສາມເທື່ອເດີທຸກຄົນເນາະ. ດຽວໄດ້ຖາມສາວນິດນະ ວິທີຂໍວ່າຂໍແນວໃດຈຶ່ງວ່າສາມາດເຮັດໃຫ້ຂອງດັງໄດ້ເນາະ. ປຸກປິກນີ້ລູບມານັ້ນຫຼາຍວັດແລ້ວ ບໍ່ເຄີຍດັງຈັກວັດເລີຍເນາະ. ເຮົາດຶງສຽງມັນໄດ້. ອັນນີ້ຈະຂໍເລື່ອງການເງິນກັບເລື່ອງຄວາມຮັກຂອງເພິ່ນ ຖືວ່າດັງທັງສອງ ແລ້ວກະເລື່ອງຂອງເພິ່ນນີ້ກະດັງເນາະ. ສ່ຳນີ້ກະຖືວ່າໂອເຄແລ້ວເນາະ. ທີ່ນີ້ກະຊິເປັນທີ່ຂອງເອື້ອຍປຸກປິກເນາະ ເພິ່ນຊິຂໍເລື່ອງຫຍັງເດ້? ສາວນິດບອກເທັກນິກໄດ້ບໍ່ວ່າຂໍແນວໃດມັນຈັ່ງໄດ້? ຂໍໄປໂລດ ຖ້າສິ່ງໃດທີ່ເພິ່ນຈະອຳນວຍໃຫ້ ເພິ່ນກະຫາກຊິດັງໃຫ້ດອກ. ມາທີ່ສາວປຸກປິກເນາະ ມາລຸ້ນນຳກັນວ່າເພິ່ນຊິຂໍ ສິ່ງທີ່ເພິ່ນຂໍ ເພິ່ນຊິໄດ້ສົມດັ່ງປາດຖະໜາຫຼືບໍ່. ເວົ້າແທ້ເດີ ບໍ່ເຄີຍລູບວັດໃດດັງ. ເພິ່ນວ່າເພິ່ນບໍ່ເຄີຍລູບ ເພິ່ນເຄີຍລູບບໍ່ເຄີຍດັງຈັກເທື່ອ. ມາລອງເບິ່ງວ່າລາວຊິລູບດັງບໍ່ເທື່ອນີ້ ເພາະວ່າສາວນິດເອງກະເຄີຍລູບເນາະ ເຄີຍລູບຫຼາຍຄັ້ງແລ້ວ ບາງຄັ້ງກະບໍ່ດັງ ບາງຄັ້ງກະດັງ ແຕ່ວ່າມາເທື່ອນີ້ຂໍຫຼາຍລອບກະດັງຫຼາຍລອບເນາະ. ຖືວ່າເພິ່ນອຳນວຍໃຫ້ຢູ່ສິ່ງທີ່ເຮົາຂໍ. ຂໍອີກຂໍ້ທີສອງ ຂໍ້ທີໜຶ່ງ ຢາກຍິນຢູ່ໜ້ອຍໜຶ່ງເນາະ. ແຕ່ບໍ່ດັງແຮງ. ແມ່ນ ຍິນຢູ່ໜ້ອຍໜຶ່ງ ແຕ່ບໍ່ແຮງ. ລອງເບິ່ງຂໍ້ທີສອງບັດນີ້. ຂໍ້ທີສອງກະດັງຢູ່ ແຕ່ບໍ່ແຮງເນາະທຸກຄົນ. ໂອ້ ຂໍ້ທີສອງນີ້ຖືວ່າດັງເດີທຸກຄົນ. ຂໍ້ທີສາມຖືວ່າດັງເນາະ. ດັງບໍ່? ດັງ ດັງແຕ່ບໍ່ແຮງ ດັງແຕ່ບໍ່ແຮງ. ເພິ່ນຂໍເລື່ອງເລກກໍໄດ້. ຂໍເລກ ຂໍເລກ ເພິ່ນຂໍເລກ. ຕໍ່ມາຄົນທີສາມເນາະ ມານຳກັນສາມຄົນ ວ່າດວງແຕ່ລະຄົນຊິແບບໃດ. ແມ່ນ ແມ່ນ ແມ່ນ. ອະທິຖານເລື່ອງທີ່ເຮົາຢາກອະທິຖານ. ຖ້າວ່າເພິ່ນອຳນວຍໃຫ້ກໍຄືຂອງນີ້ດັງເນາະ ແຕ່ຖ້າເພິ່ນບໍ່ອຳນວຍໃຫ້ກໍຄືບໍ່ດັງເນາະ. ມັນບໍ່ດັງ. ບໍ່ດັງ. ໂອເຄ ເລື່ອງໃໝ່ອີກ ເລື່ອງອື່ນອີກ. ເອົາ ລອງເບິ່ງ. ບໍ່ດັງ. ໂອເຄ ສະແດງວ່າສິ່ງທີ່ເພິ່ນຂໍບໍ່ໄດ້ສົມດັ່ງປາດຖະໜາເນາະ ບໍ່ດັງ. ອ້າວ ຂໍເລື່ອງເລກບໍ່? ໃຜອີກຊິເຂົ້າມາ? ຕໍ່ມາເນາະ ກະກຸ່ມເພິ່ນ ມາແຕ່ໃສນີ້ເອີຍ? ມາແຕ່ວຽງ. ໂອ້ ມາໄກເນາະ ມາແຕ່ວຽງຈັນເດີ. ແຂກໄກເນາະ ເພິ່ນມາແຕ່ວຽງຈັນ. ລອງເບິ່ງ ເພາະແຕ່ລະຄົນບໍ່ຄືກັນເນາະ ດວງແຕ່ລະຄົນບໍ່ຄືກັນ. ເດ້ ເລີ່ມດັງແລ້ວ ລູບເລີຍ ລູບໄປເລີຍ ລູບໄປເລີຍ. ຄົນນີ້ຖືວ່າດັງແຮງເນາະ ຂົນຫົວລຸກເລີຍແຕ່ລະຄົນ. ຜູ້ສາວມາແຕ່ນະຄອນຫຼວງວຽງຈັນເດີທຸກຄົນ ເພິ່ນກໍມາໄກເນາະ ມາ ລອງມາຂໍພອນກາບໄຫວ້ສິ່ງສັກສິດຢູ່ທີ່ນີ້ເນາະ. ໂອ້ ເພິ່ນກະລູບດັງໄດ໋ນີ້. ຄົນຕໍ່ມາອີກເນາະ. ໂອ້ ເພິ່ນກະດັງແຮງເນາະ ຖືວ່າດວງດີ ບາລະມີຂຶ້ນ. ຍັງຫຼາຍຄົນຢູ່ເນາະ ເພິ່ນມາສ່ຽງລອງເບິ່ງ. ໄດ້ກັນທີ 18 ກັນທີ 18 ດຽວສາວນິດຊິອ່ານໃຫ້ຟັງ. ຂໍໂທລະສັບກ່ອນ. ຂ້ອຍຢາກອັນນີ້ໄດ້ບໍ່? ເພາະວ່າໂທລະສັບຂ້ອຍມັນບໍ່ໄດ້ຍິນນະ. ໃບທີ 18 ເນາະ ດຽວຊິໃຫ້ທຸກຄົນໄດ້ເບິ່ງນຳກັນເນາະ. ທີ 18 ເນາະ ໃບທີ 18 ນີ້ ພະສີທາດໄຫຼນະຄອນ ອອກໄປບັນພະຊາຊົງ ພະລວດໄລ່ລາບ້ານ ເພື່ອຫວັງເອົາດວງແກ້ວສັບພັນ ຢູ່ເຍືອງໂລກ ໂປດສັດໃຕ້ລຸ່ມຟ້າ ໃຫ້ໜີພົ້ນບາບກຳ ຈຶ່ງໄດ້ໄລ່ນາບນ້ອຍ ນາງເອກພິມພາ ກັບບຸດຕາຕົນຮັກ ຄ່ອຍຢູ່ດີເມືອໜ້າ. ໃນຕອນຫຼ້າ ພີ່ຊິເປັນນາວາ ພາໃຫ້ມຸ້ມຝັ່ງ ບາດວ່າມຸ້ມຝັ່ງແລ້ວ ສະຫວັນຟ້າຢູ່ສະບາຍທ່ານເອີຍ. ຖືວ່າດີເນາະ ຖືວ່າດີເດີທຸກຄົນ. ໂອເຄ ມາຮອດວາລະນີ້ເນາະ ສາວນິດກັບທີມງານກະຊິໄດ້ຂໍໂຕລາທ່ານຜູ້ຊົມທຸກຄົນໄປກ່ອນ ລາທຸກຄົນເມືອກ່ອນເນາະ ເພາະວ່າເຮົາກະຊິໄດ້ເດີນທາງກັບບ້ານຂອງເຮົາແລ້ວ. ຂີ່ລົດມານີ້ກະປະມານຊົ່ວໂມງກວ່າເດີທຸກຄົນ ກວ່າຊິມາຮອດວັດເນາະ. ສຳລັບຄລິບນີ້ ທາງສາວນິດ ແລະກະທີມງານເນາະ ກະຊິໄດ້ຂໍໂຕຈົບໄປພຽງເທົ່ານີ້ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີທຸກຄົນ. ຂອບໃຈ ບາຍບາຍ.